ສະບາຍດີ ທັກທາຍກັນຍາມແລງພີ່ນ້ອງເອີຍເນາະ. ເອົາ ມື້ນີ້ອອກມາບໍ່ມີຫຍັງພີ່ນ້ອງເອີຍເນາະ, ຕູ້ຄຳອອກມາເບິ່ງຄວາມຈິງພີ່ນ້ອງເອີຍ. ຄວາມຈິງເປັນຈັ່ງໃດ? ລ່າສຸດເນາະ ເມຍຕູ້ກ້ອນພີ່ນ້ອງ ເມຍເກົ່າລາວອອກມາເປີດເຜີຍຄວາມຈິງພີ່ນ້ອງເອີຍເນາະ. ສິ່ງທີ່ຕູ້ກ້ອນເວົ້າຄືນລະເຈັດແປດເທື່ອນີ້ ເປັນເລື່ອງຂີ້ໂມ້ພີ່ນ້ອງເອີຍເນາະ. ເທື່ອໜຶ່ງກະທັງຍາກໆ ລາວວ່າເນາະ ເໝືອນວ່າເມຍລາວນີ້ອັດອັ້ນຕັນໃຈພີ່ນ້ອງເອີຍເນາະ. ແລະ ຕູ້ຄຳກະສັນນິຖານຮູ້ແລ້ວວ່າເປັນຫຍັງຄືປະກັນ ເມຍລາວຄືບໍ່ເອົາເນາະ ເພາະວ່າຕູ້ກ້ອນເຮັດໃຫ້ບໍ່ໄດ້ພີ່ນ້ອງເອີຍເນາະ. ຕູ້ກ້ອນເຊີງໃຫ້ລາວບໍ່ໄດ້ນັ້ນແຫຼະ ລາວເຖິງປະພີ່ນ້ອງເອີຍເນາະ. ເບິ່ງຕິຫຼ້າ ລາວຍັງເວົ້າເລີຍວ່າ ຖ້າເອົາກັບເຈົ້າຕໍ່ໄປອີກນະ ຊິໃຫ້ກັບໄປເອົານະ ຂ້ອຍບໍ່ເອົາ ຂ້ອຍເອົາກັບໝາດີກວ່າ ລາວວ່າພີ່ນ້ອງເອີຍ. ເອົາ ຖ້າວ່າຕູ້ຄຳເວົ້າເອົາ ຖ້າວ່າຕູ້ຄຳເວົ້າເທັດ ຊິພາໄປເບິ່ງຄວາມຈິງ ຫຼືວ່າຊິພາໄປເບິ່ງສິ່ງທີ່ເມຍລາວເວົ້າເນາະ ວ່າກັບຕູ້ຄຳເວົ້ານີ້ແມ່ນບໍ່ເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ຕູ້ກ້ອນເຮັດໃຫ້ເມຍບໍ່ໄດ້ ເມຍໄດ້ປະພີ່ນ້ອງ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ທັກທາຍກັນມື້ນີ້ພີ່ນ້ອງເອີຍເນາະ ໃນຊ່ວງເວລາ 6 ໂມງເນາະ 6 ໂມງ ຍັງ 2 ນາທີພີ່ນ້ອງເອີຍເນາະ 5 ໂມງ 6 ໂມງຍັງ. ລ່າສຸດພີ່ນ້ອງເອີຍເນາະ ທີ່ວ່າເຮົາໄດ້ຕິດຕາມກັນ ແລ້ວກໍເຫັນທາງພໍ່ແຝດນ້ອຍເພິ່ນເອົາລົງຄລິບຫັ້ນນະພີ່ນ້ອງເນາະ ເລື່ອງຕູ້ກ້ອນຫັ້ນແຫຼະພີ່ນ້ອງເອີຍ. ກໍເຫັນໄປຂໍເມຍອີກແລ້ວພີ່ນ້ອງເອີຍເນາະ ຄືວ່າຊື້ໝູນຳສາວນາງສຽບອະຫັ້ນນະພີ່ນ້ອງເອີຍ ສາວນາງສຽບອະ ເພິ່ນກໍຂາຍໝູໃຫ້ຕູ້ກ້ອນເນາະ. ຕູ້ກ້ອນກໍຕຽມຊິມາເຮັດພິທີສູ່ຂໍບໍ່ແຕ່ງງານອີ່ຫຍັງນີ້ແຫຼະພີ່ນ້ອງເອີຍ. ແຕ່ວ່າທີ່ຕູ້ຄຳອອກມານີ້ຄືຄວາມຈິງພີ່ນ້ອງເອີຍ ຄວາມຈິງເປີດເຜີຍເນາະ ຄວາມຈິງເປີດເຜີຍ ຄວາມຈິງອີ່ຫຍັງເນາະ ຄວາມຈິງອີ່ຫຍັງ ດຽວຕູ້ຄຳຈະພາພີ່ນ້ອງໄປເບິ່ງໄປຊົມເນາະ. ຄວາມຈິງທີ່ວ່າຕູ້ກ້ອນນີ້ຂີ້ໂມ້ແທ້ພີ່ນ້ອງເອີຍເນາະ ຂີ້ໂມ້ແທ້ແຫຼະ ຂີ້ໂມ້ອີ່ຫຼີພີ່ນ້ອງ. ລ່າສຸດເນາະ ກໍໄດ້ເຫັນທາງຄລິບເພຈໜຶ່ງເພິ່ນໄດ້ເອົາລົງ ທາງເມຍເກົ່າເພິ່ນເນາະ ເມຍເກົ່າເພິ່ນຜູ້ທີ່ເລີກລາໄປບາງຢ່າງນີ້ບໍ ຫຼືວ່າແນວໃດເນາະ ກໍໄດ້ອອກມາເວົ້າຄວາມຈິງ ຫຼືວ່າອອກມາຂາຍຕູ້ກ້ອນຫັ້ນແຫຼະເນາະ ວ່າສິ່ງທີ່ລາວເວົ້ານະຄືຂີ້ໂມ້ພີ່ນ້ອງເອີຍ. ເອົາ ຊິໂມ້ຫຼືບໍ່ໂມ້ ຊິຈິງຫຼືບໍ່ຈິງກະ 99.9% ນີ້ ຕູ້ຄຳເຊື່ອວ່າທຸກຄົນນະເຊື່ອເມຍເກົ່າລາວເວົ້າເນາະ. ເອົາ ເວົ້າອີ່ຫຍັງ ດຽວໄປເບິ່ງໄປຊົມນຳກັນເນາະ. ເອົາ ກ່ອນໄປກະຂໍຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ແລ້ວກະກົດຊັບສະໄຄຣບ໌ໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆເນາະ. ໄປເບິ່ງນຳກັນພີ່ນ້ອງ. ໃສ່ລະພີ່ນ້ອງ. ໃຊ່ ເບົາໜ້ອຍກວ່ານະ ໄມດູດເຂົ້ານະ ເອົາອີກແລ້ວ. ສະບາຍດີບໍ່ໄຊ? ໂດຍ ສະບາຍດີບໍ່ຄັບ? ຈະໄປໃສມານີ້? ໂອ້ຍ ຫາຍ່າງຂ້າງນອກ ຍ່າງຮ້ອນ ພີ່ນ້ອງເອີຍເນາະ. ໂຈ້ ຂ້ອຍເຮັດຫຍັງນີ້? FC ຕູ້ຄຳເບິດສູ່ຜູ້ສູ່ຄົນເນາະ. ດຽວເບິ່ງ ຂ້ອຍຊິພາເຈົ້າເບິ່ງຄລິບອັນນີ້ເດີ. ນີ້ໆໆ ມຶງເຊັດມາຫາກູ ແຕ່ປະກັນກັບມຶງແລ້ວ ກູຍັງບໍ່ເຄີຍໂທຫາມຶງ ມີແຕ່ມຶງເຊັດມາຫາກູ ຕູ້ກ້ອນພີ່ນ້ອງ. ມຶງຊິອ້າງວ່າກູໂທຫາມຶງນະ ຍ້ອນມຶງນະຄິດຮອດກູ ກູບໍ່ເອົາມຶງດອກ ກູຈະຕິດລົບນຳມຶງ. ໂອ້ຍ ບັກຫົວລ້ານ ບັກຂີ້ໂມ້ ບັກເຈົ້າຮາວ ເຮັດຄືນລະເທື່ອຍັງບໍ່ມີປັນຍາ. ກູເອົາກັບມຶງ ກູເອົາໝາຫັ້ນດີກວ່າ ດີກວ່າເອົາກັບມຶງ. ມັນວ່າແມ່ມັນມາຂໍນຳເຮົາຄືນໜຶ່ງສອງເທື່ອຊະ ເຮົາຫຼຸດໃຫ້ແລ້ວ ມັນບໍ່ເຊື່ອໝັ້ນວ່າເຮົາຍັງຊິຄືເກົ່າແຫຼະ ມັນບໍ່ມາແລ້ວ ເຮົາກໍປະເລີຍ. ໜີເລີຍ ມາເຖິງແມ່ນັ້ນ ມາຊ່ວຍກັນນັ້ນ. ມັນຊິເວົ້າອັນນັ້ນໄປຫຍັງອີກ? ສາເຫດຊິໜີນະເນາະ. ຕອນກາງ ຕ່ຫົວແລງເຮົາຊິຟາດແມ່ມັນນັ້ນກ່ອນ ມື້ເຊົ້າເຮົາຊິຟາດລູກມັນ. ຍ້ອນພຽງແມ່ກໍບໍ່ມີຜົວ. ເອີ ນີ້ຄືກັນ ວຸ່ນວາຍພຽງ ຂີ່ເບິດທັງແມ່ທັງລູກ ມັນພໍດີກັນ. ມັນລາ ມັນວ່າ ເອົ້າ ແມ່ນແລ້ວເຈົ້າຢາກຂີ່ແມ່ຂ້ອຍ ເອົາມາຊ່ວຍເຈົ້າ ມັນຈັກຂີ່ໃຜແຫຼະ. ນັ້ນພຽງ ຟັງເວົ້າໃນອາຍຸຊ່ຳ ເອົາເນາະ ຮຽບຮ້ອຍພີ່ນ້ອງເອີຍ. ເຈົ້າຄິດຈັ່ງໃດ? ເຈົ້າເຊື່ອບໍ່? ຂ້ອຍວ່າຢາກເຊື່ອທາງເມຍລາວເວົ້າ. ແມ່ນ ພີ່ນ້ອງເອີຍເນາະ ຄວາມຈິງຖືກເປີດເຜີຍ ພີ່ນ້ອງເອີຍເນາະ. ເອົາໄວ້ແລ້ວ 90 ເປີເຊັນ. ຄວາມຈິງຖືກເປີດເຜີຍ ພີ່ນ້ອງເອີຍເນາະ ຄືເມຍລາວເວົ້າບາງຢ່າງແຫຼະເນາະ ທີ່ທຸກຄົນໄດ້ເຫັນ ທີ່ທຸກຄຳມາຂຶ້ນໃຫ້ເບິ່ງເນາະ. ຂ້ອຍຖາມເຈົ້າກ່ອນ ອັນນີ້ມັນໄປໃສ? ມັນເຫ່ຍ ມັນຈະເຫ່ຍໃສ່ ຖືເອົາເນາະ ຖືເອົາ. ເອົາ ພີ່ນ້ອງເອີຍ ລາວເວົ້າຈິງຈັງແຮງເນາະ ບໍ່ໃຊ່ເນາະ. ເວົ້າຈິງຈັງຄັກ. ຄືລາວວ່າ ຕັ້ງແຕ່ປະກັບມຶງເນາະ ຂໍອະນຸຍາດໃຊ້ຄຳບໍ່ສຸພາບ ຫຼືວ່າໃຊ້ຄຳແບບບ້ານໆ ຕັ້ງແຕ່ກູປະກັບມຶງນີ້ ກູບໍ່ເຄີຍໂທຫາມຶງເລີຍ ມີແຕ່ມຶງໂທຫາກູ ມຶງຄິດຮອດກູ ລາວວ່າ. ແມ່ນ. ບັກຂີ້ໂມ້ ເຖິງມຶງຊິແນ່ງ ກູກໍບໍ່ກັບໄປ ລາວວ່າ ມຶງຂີ້ໂມ້ບັກຫົວລ້ານ ລາວວ່າ. ໃຊ່ ຕູ້ຄຳກໍຄືລ້ານຢູ່ເນາະ ໂອ້ ຕຳຕູ້ຄຳໄດ້ນີ້ ລ້ານຄົນລະແບບ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຄວາມຈິງໄດ້ເປີດເຜີຍແລ້ວ 99.9 ເປີເຊັນ. ຂະໜາດເຮົາເປັນຜູ້ຊາຍແທ້ໆ ເຮົາຍັງບໍ່ເຊື່ອນະ ບໍ່ໃຊ່. ແມ່ນ. ຄືນເຈັດແປດເທື່ອ ມັນບໍ່ໄດ້ພີ່ນ້ອງເອີຍເນາະ. ບໍ່ໄດ້ ບໍ່ໄດ້ແນ່ນອນ. ເຮົາຖືນີ້ຖືວ່າອາຍຸຍັງນ້ອຍໄດ໋. ແມ່ນ. ກໍຍັງບໍ່ໄດ້ເນາະ. ລາວຈັກປີແລ້ວ 60 ໄດ້ບໍ່? ຮອດໄດ້ 60 60 ກວ່າ 60 ກວ່າເນາະ. ນີ້ພີ່ນ້ອງ 60 ກວ່າ ຄືນລະເຈັດແປດເທື່ອ ເປັນ 10 ແລ້ວວ່າ. ປາດ ພີ່ນ້ອງເອີຍ ເມຍແຕ່ລະຄົນເຊີງຈົນເຂົາຢູ່ນຳບໍ່ໄດ້ລາວວ່າ ເມຍປະເມຍຖິ້ມ. ເມຍລາວອອກມາເວົ້າພີ່ນ້ອງ ຄືນເທື່ອໜຶ່ງກໍຍັງບໍ່ໄດ້ ບັກຫົວລ້ານມຶງ ລາວວ່າເນາະ. ຂີ້ໂມ້ເລີຍ ກ້ອນຂີ້ໂມ້ພຸ້ນນະພີ່ນ້ອງເອີຍ. ເອົາ ກໍຖືວ່າສິ່ງທີ່ທຸກຄົນວ່າບໍ່ເຊື່ອນີ້ກໍຈິງເນາະ. ແມ່ນ. ເພາະວ່າເມຍລາວນີ້ ແຕ່ລະຄົນທີ່ລາວຢູ່ນຳນີ້ ຜູ້ອາຍຸນ້ອຍໆນະເນາະ ຢ້ານຖືກລາວຕົບລາວຕີບໍ່. ແມ່ນ ແລ້ວກໍແບບວ່າເນາະ ບໍ່ກ້າເວົ້ານະ. ບໍ່ກ້າເວົ້າ ແຕ່ວ່າເມຍຜູ້ນີ້ນີ້ ລາວເວົ້າເລີຍ ລາວອອກມາເວົ້າເລີຍ ລາວນັ້ນເລີຍພີ່ນ້ອງເອີຍເນາະ. ແລ້ວລາວກໍມີເມຍໃໝ່ນະ ຄືວ່າກຳລັງຊິແຕ່ງງານຫວາ. ເຫັນໄປຂໍຢູ່. ເອີ ຕອນແລກຂ້ອຍວ່າ ອັນ ໄປຂໍເມຍໃຫ້ຄົນອື່ນຜູ້ໃດ. ຕອນແລກຂ້ອຍຄິດວ່າລາວໄປຂໍເມຍໃຫ້ນ້ອງລາວ. ບໍ່ຄິດວ່າຊິເປັນຕູ້ກ້ອນເອງ. ແມ່ນ. ເນາະ ເປັນຕູ້ກ້ອນເອງພີ່ນ້ອງ. ແລ້ວກໍເຫັນຊື້ໝູນຳສາວນາງເນາະ. ແມ່ນ. ນຳສາວນາງສຽບ ອ່ະ ພີ່ນ້ອງເອີຍເນາະ ຄົນດັງໃນຕິກຕັອກ. ເພິ່ນກໍໄດ້ມາສົ່ງໝູບໍ່ ມື້ນັ້ນໄດ້ເຫັນຄລິບເນາະພີ່ນ້ອງເນາະ. ແມ່ນ. ນີ້ແຫຼະພີ່ນ້ອງ ຕໍ່ໄປນີ້ ຄົນນີ້ນີ້ຊິຢູ່ຈັກມື້ເຈົ້າວ່າ ເຈົ້າຄິດວ່າ? ເອົາ ພັກໃຫ້ບໍ່ເກີນເດືອນ. ເກີນເດືອນບໍ່? ແລະ ແນວນີ້ພີ່ນ້ອງ ທີ່ມາທີ່ລາວເວົ້າວ່າລາວມີຂອງດີນີ້ ເຈົ້າເຊື່ອບໍ່? ຂອງດີແບບໃດເຈົ້າວ່າ? ເອົາ ຈັ່ງວ່າເຫັນລາວເອົາອອກມາເບິ່ງນີ້ໃດ ລາວເວົ້ານະ ອີຫຍັງວ່າເພິ່ນເວົ້ານະ ສ້າງງາສ້າງງີອີຫຍັງ ເຂົາໄກ່ເຂົາຫຍັງຫັ້ນບໍ່? ເອີ ກະມັນມີຈິງພີ່ນ້ອງເນາະ ພວກເຂົາໄກ່ ຫຼືວ່າພວກເຄື່ອງລາງຂອງຂັງເນີ້ຍ ມັນມີຈິງ ແຕ່ວ່າມັນຈະມີຢູ່ໃນຍຸກທີ່ຜ່ານມາຫຼາຍປີແລ້ວເນາະ. ແມ່ນ. ຍຸກທີ່ວ່າຂອງດີ ເກົ່ານະ. ແມ່ນ. ລຸ້ນໂບຮານ ລຸ້ນເກົ່າ ລຸ້ນເຮົາ ລຸ້ນລູກລຸ້ນຫຼານນີ້ກໍມີ ແຕ່ວ່າມັນເປັນຂອງທີ່ບໍ່ດີແລ້ວ. ແມ່ນ. ມັນເປັນຂອງທີ່ເສື່ອມ ເປັນຂອງທີ່ທຳຮ້າຍກັນເນາະ ເປັນຂອງທີ່ທຳໃຫ້ກຽດຊັງກັນໄດ໋ ບໍ່ຄືແຕ່ກ່ອນໄດ໋ພີ່ນ້ອງ. ຄົນແຕ່ກ່ອນນີ້ ຄຳວ່າຂີ້ຕົວະ ຫຼືວ່າໂກຫົກເນີ້ຍ ເພິ່ນຍັງບໍ່ຮູ້. ຍັງບໍ່ຮູ້ ຍັງບໍ່ຮູ້ຊ້ຳວ່າຄຳວ່າຂີ້ຕົວະນີ້ຄືອີ່ຫຍັງຫັ້ນນະ ເນາະ ມັນຊິແຕກຕ່າງກັນພີ່ນ້ອງ. ເຊິ່ງຂໍ້ມູນທີ່ເວົ້າມາ ເຂົາກົງເຂົາໄກ່ອີ່ຫຍັງນີ້ກໍມີຈິງເນາະ ທຸກຄັ້ງກໍພໍຮູ້ມີຈິງຫັ້ນແຫຼະ ແຕ່ວ່າ ລາວຊິມີບໍ່ເທົ່ານັ້ນ? ມັນຊິມີແທ້ບໍ່? ມັນໜ້ອຍນັກຊິໄດ້ມາໄດ໋ ບ່າວໄຊ. ແມ່ນ. ເພາະວ່າໂຕໜຶ່ງນີ້ ມັນບໍ່ໄດ້ວ່າຊິມີທຸກໂຕໃດ໋ ໂຕໜຶ່ງນີ້ຢ່າງມີແທ້ນີ້ ທຸກຄົນເຫັນບໍ່ ເດືອຍໄກ່ເປັນຕະປູດອອກມານ້ອຍໆຫັ້ນນະ. ແມ່ນພີ່ນ້ອງເອີຍເນາະ ແຕ່ວ່າໂຕນີ້ນີ້ມັນເປັນ ລາວວ່າເປັນຢາດີລາວວ່າ ທົນລາວວ່າ ທຳໃຫ້ນ້ຳອະສຸຈິເຮົານີ້ຫຼາຍລາວວ່າເນາະ. ແຄ່ເຫັນຂາຂາວຊື່ນີ້ກະພຸ້ງແລ້ວລາວວ່າ ເອົາໄປເຮັດຫຍັງແບບນັ້ນ ຍັງບໍ່ໄດ້ເຮັດຫຍັງເນາະ. ແລ້ວແຫຼະ ແລ້ວແຫຼະວ່າຊັ້ນ. ໂອ້ຍເນາະ ພີ່ນ້ອງເນາະ ສ່ວນວ່າຂອງດີພວກສະໜົມສະໜີນີ້ ຫຼືວ່າລາວມີອີ່ຫຼີບໍ່ຕູ້? ມັນກະ ໂຕນີ້ມັນກະບໍ່ແນ່ໄດ໋ ເພາະວ່າລາວກະເປັນຄົນໂບລານເນາະ ກະຖືວ່າໂບລານບໍ່ ຫຼືວ່າແນວໃດ ກະເປັນຜູ້ເຖົ້າແລ້ວເດ້. ແມ່ນ. ເປັນຄົນອາຍຸສູງໄວ ແລ້ວກະເປັນຄົນທີ່ຢູ່ໃນສະໄໝຍຸກ 80 90 ຫຍັງກະວ່າກັນໄປເນາະ. ສ່ວນຕົວຕູ້ຄຳເອງນີ້ ເລື່ອງຕົວ 88 ຫຼືວ່າ 10 ເທື່ອນີ້ ໂອ້ ເມຍລາວອອກມາເວົ້າແລ້ວເນາະ ຂີ້ໂມ້ລາວວ່າ ພີ່ນ້ອງເອີຍ ຂີ້ໂມ້ ໂອ້ຍເນາະ ກະຄືຊິຂີ້ໂມ້ອີ່ຫຼີນີ້ ບໍ່ໃຊ່ເນາະ. ຂ້ອຍແບບວ່າ ເພາະວ່າຂີ້ໂມ້ຫຼາຍກວ່າ ຂ້ອຍວ່າ. ບໍ່ວ່າລາວຊິອອກມາເວົ້າເພື່ອຄວາມຢາກໃຫ້ ວ່າຕູ້ກ້ອນວ່າລາວນີ້ໂທຫາຕູ້ກ້ອນ ວ່າເມຍເກົ່າໂທຫາຕູ້ກ້ອນ. ແລ້ວກໍບອກວ່າ ບອກໄດ້ເນາະ ແລ້ວກໍອອກມາແບບຕອບໂຕ້ ວ່າງ່າຍຊະ ອອກມາຊີ້ແຈງເນາະ ອອກມາຊີ້ແຈງແບບວ່າ ຢ່າຫຼົງຕົວເອງເກີນ ຫຍັງປະມານນີ້ນະເນາະ ວ່າໃຊ່ເນາະ. ຂ້ອຍໄດ້ຍິນລາວວ່າຢູ່ວ່າ ໃຫ້ກັບໄປເອົາຕູ້ກ້ອນນີ້ ເອົາມາດີກວ່າ ລາວ ລາວເວົ້າອັນໃດ? ຂ້ອຍເບິ່ງ ເນາະ ແມ່ນແຫຼະພີ່ນ້ອງ ເມື່ອກີ້ ຖ້າຊິໃຫ້ກັບໄປເອົາຕູ້ກ້ອນນັ້ນ ເອົາກັບມາດີກວ່າລາວວ່າ ເນາະພີ່ນ້ອງ. ໂອ້ ລາວຄືຊິແບບເບື່ອແຮງແລ້ວ ລາວຄືຊິສຸດຄັກແຫຼະພີ່ນ້ອງເອີຍເນາະ. ແລະມຶງຢ່າມາເວົ້າວ່າກູໂທຫາມຶງ ມຶງກໍໂທຫາກູ ເນາະພີ່ນ້ອງເນາະ. ເອົາ ເດືອນນີ້ກໍສິງຫາເນາະ ວັນທີ 1 ສິງຫາ ພີ່ນ້ອງ ເປັນແນວໃດ ມີໃຜຖືກເລກຖືກຫວຍກັນບໍ່ພີ່ນ້ອງ? ຖືກລາງວັນທີ 1 ຢູ່ບໍ່ ຫຼືວ່າແນວໃດເນາະ? ງວດນີ້ຕູ້ຄຳຜ່ານພີ່ນ້ອງ ບໍ່ໄດ້ຊື້ຈັກກະດີ້. ນີ້ເບິດເທົ່າໃດພີ່ນ້ອງ? ເບິດເທົ່າໃດເຈົ້ານະ? ຫຼາຍເຕີບຢູ່ເດ້ຕູ້ຄຳເອີຍ. ເປັນຈັ່ງໃດ? ໂອ້ຍ ຕັ້ງແຕ່ຊື້ມານີ້ກໍຢາກວ່າຊື້ລົດມໍໄຊໄດ້ເປັນຄັນສອງຄັນ. ມັນແນ່ນອນຢູ່ແລ້ວພີ່ນ້ອງເອີຍເນາະ. ແຕ່ວ່າ ຕັ້ງແຕ່ເຂົ້າວົງການຫວຍມາເດ້. ຄຳວ່າດວງເນາະ. ແມ່ນ. ມັນກໍວັດກັນໄປ ເພາະວ່າດວງຄົນເຮົາມັນມີຂຶ້ນມີລົງ. ແມ່ນ. ມັນບໍ່ສ່ຳກັນ. ງວດນີ້ຊິບໍ່ຊື້ ບັດຄືວ່າຊິຖືກເນາະ. ຄືຊົງຊິຖືກ. ຄືຊົງຊິຖືກພີ່ນ້ອງ ແຕ່ມັນຄາຊົງບັດເນາະ. ຖ້າບໍ່ຄາຊົງແບບຖືກໄປຈັກພີ່ນ້ອງ. ຕູ້ຄຳກໍແຕ່ລະເທື່ອກໍບໍ່ໄດ້ຄ່ອຍຊື້ດອກ ຕູ້ຄຳກໍມີແຕ່ຊື້ລອດເຕີຣີໄວ້ໜຶ່ງໃບ. ພໍໄດ້ລຸ້ນບໍ່? ພໍໄດ້ລຸ້ນ ພໍໄດ້ລຸ້ນ ພໍໄດ້ ເພື່ອມັນຟຸກພີ່ນ້ອງ ຖືກລາງວັນທີ 1 ມາກໍໄດ້ເດ້ 6 ລ້ານ 7 ລ້ານເນາະ. ແມ່ນ. ກໍພໍສ້າງຕົວສ້າງຄອບຄົວໄດ້ພີ່ນ້ອງເອີຍເນາະ. ໂອ້ຍ ຄິດວ່າຊິຖືກຢູ່ບໍ່ຊາດນີ້? ຈັ່ງວ່າ ມັນບໍ່ແນ່ແຫຼະເນາະ. ມັນບໍ່ແນ່ເດ້ຕູ້ຄຳ. ເພາະວ່າຄົນເຮົາຍັງມີລົມຫາຍໃຈແມ່ນບໍ່? ຕ້ອງມີມື້ຖືກຫັ້ນນະພີ່ນ້ອງເອີຍເນາະ. ທໍ້ໄດ້ແຕ່ຢ່າຖອຍເນາະ. ແມ່ນ. ທໍ້ໄດ້ແຕ່ຢ່າຖອຍພີ່ນ້ອງ. ສູ້ຕໍ່. ແມ່ນ. ເອົ້າ ສຳລັບເລື່ອງຕູ້ກ້ອນນີ້ກະຖືວ່າທຸກຄົນນີ້ກໍຄືຊິໄດ້ຫາຍຂ້ອງໃຈຄັກແນ່ເນາະ ເມຍລາວອອກມາເວົ້າຊັດເຈນ. ເພາະວ່າເປັນຫຍັງຈັ່ງເຊື່ອ ເພາະເຊື່ອຢູ່ແລ້ວເປັນເມຍລາວເອງເນາະ. ຢູ່ນຳກັນນອນນຳກັນ ແລະສິ່ງທີ່ເມຍຄົນນີ້ປະເພາະອີ່ຫຍັງ? ເພາະຕູ້ກ້ອນເຮັດບໍ່ໄດ້. ແມ່ນ. ເພາະຕູ້ກ້ອນເຮັດບໍ່ໄດ້ ມີອີ່ຫຍັງໃຫ້ເຂົາບໍ່ໄດ້ຫັ້ນນະ. ແມ່ນ. ເຈົ້າເຊື່ອຂ້ອຍບໍ່? ເຊື່ອ ຂ້ອຍເຊື່ອ. ເອີຍ ພີ່ນ້ອງເອີຍ ບໍ່ແມ່ນວ່າປະເລື່ອງຫຍັງໃດ ເຫັນບໍ່? ລາວຢາກຊິເວົ້າຊິຕາຍໄດ້ຫັ້ນນະເນາະ ແຕ່ລາວບໍ່ຢາກເວົ້າດອກ ເພາະວ່າອີກຢ່າງກະປະຫ່າງກັນໄປແລ້ວ ກໍເວົ້າຫຼາຍກໍດຽວມັນຊິຜິດເພິ່ນເນາະ ມັນຊິຜິດກັນ ເພາະວ່າມັນກະຈົບໄປດ້ວຍດີແລ້ວ ກໍບໍ່ຢາກເວົ້າເຖິງກັນຫັ້ນນະພີ່ນ້ອງເນາະ. ແຕ່ກະໂລກໂຊຊຽວ ມັນແນ່ນອນຢູ່ແລ້ວເນາະ. ມັນແນ່ນອນ. ຍຸກນີ້ສະໄໝນີ້ນີ້ ຂ່າວສານບ້ານເມືອງເຮົານີ້ ບໍ່ຕ້ອງຫ່ວງ ຮູ້ເບິດ. ຕູ້ຄຳຢູ່ຕ່າງປະເທດນີ້ ບ້ານເມືອງເປັນຈັ່ງໃດ ຕູ້ຄຳຮູ້ເບິດ. ເພິ່ນອັບເດດລົງເນາະ. ແມ່ນ. ບໍ່ຄືສະໄໝກ່ອນໃດພີ່ນ້ອງເອີຍເນາະ ຮ້າຍກັນ. ໂອ້ຍ ສະໄໝກ່ອນເນາະ. ໂອ້ຍ ຜິດກັນນີ້ ຕໍ່ໜ້າເລີຍ ຕໍ່ໜ້າເລີຍສະໄໝນັ້ນນະ. ຕໍ່ໜ້າ ຖຽງຕໍ່ໜ້າເລີຍ. ສະໄໝນີ້ບໍ່ພີ່ນ້ອງ ໂທດ່າກັນເລີຍ ຖຽງກັນທາງນີ້ ບໍ່ໄດ້ເຫັນໜ້າກັນ ກະແບບອອກມາໂຈມຕີກັນທາງໂລກໂຊຊຽວ. ແມ່ນ. ໂຕນີ້ກໍຊິມີຂໍ້ດີແບບໃດ ເຈົ້າວ່າມີ ຕົວທາງໂລກໂຊຊຽວນີ້? ຂໍ້ດີຕົວທີ່ມັນບໍ່ໄດ້ລົງໄມ້ລົງມືນີ້ແຫຼະ. ແມ່ນ ມັນຊິບໍ່ໄດ້ລົງມືກັນ ເພາະວ່າມັນໃຊ້ທາງນີ້ໂຈມຕີກັນເດ້. ບໍ່ຄືສະໄໝກ່ອນ ບັດຕໍ່ໜ້າຄົນພາກຫົວ ບົວະຊະ ຮຽບຮ້ອຍເນາະ. ໂອ້ຍ ປືນກໍຈັບມີດກໍມີດ ໂອ້ ຫຍັງກໍເຮັດ. ເອົ້າ ກໍປະມານນີ້ເນາະ ບ່າວໄຊເນາະ. ເຮົາກໍຊິໄດ້ອອກໄປຫາຊື້ກັບເຂົ້າກັບນ້ຳກິນເຂົ້າແລງ. ແມ່ນ. ສຳລັບຄລິບນີ້ຂໍຂອບຄຸນຂອບຄຸນທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ໂດຍ. ສຳລັບເດືອນສິງຫານີ້ ຕູ້ຄຳກໍຈະພະຍາຍາມອັບເດດຖ່າຍຄລິບບັນຍາກາດໃຫ້ເບິ່ງເນາະ ຊີວິດປະຈຳວັນຢູ່ຕ່າງປະເທດເປັນຈັ່ງໃດພີ່ນ້ອງເອີຍເນາະ. ໂດຍ. ເພາະວ່າຕູ້ຄຳກະຢ້ານປິດຊ່ອງຫັ້ນນະ. ລົງໄປອັບເດດລົງໄວ້ຫຍັງນຳແດ່ເນາະ. ເດືອນນີ້ພະຍາຍາມທຳຄລິບຫຼາຍໆ ພີ່ນ້ອງເອີຍ. ເອົ້າ ກະປະມານນີ້ເນາະ. ໂດຍ. ເຮົາສອງຄົນກໍຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.